ຕອນນີ້ທີມງານຂອງເຮົາກໍຢູ່ທີ່ໂພນສະອາດເນາະ. ດ້ານໜ້າຂອງຂ້າພະເຈົ້ານີ້ກໍແມ່ນສູນການຄ້າໃໝ່ແຫ່ງໃໝ່ເນາະ ທີ່ກຳລັງກຽມຈະເປີດໃນໄວໆນີ້. ຖືວ່າສູນການຄ້າແຫ່ງນີ້ເປັນສູນການຄ້າກອກໆ ເມກາມໍເນາະ ເມກາມໍ ເມກາມໍ ຖືວ່າເປັນສູນການຄ້າໃຫຍ່ທີ່ວ່າຢູ່ໃຈກາງນະຄອນຫຼວງວຽງຈັນ ແລ້ວໃກ້ກັບປະຕູໄຊ ຖືວ່າເປັນຈຸດຍຸດທະສາດທີ່ສຳຄັນ ແລະກໍເປັນໜ້າທ່ຽວຊົມ ໜ້າຈັບຕາມອງໃນປັດຈຸບັນ. ສູນການຄ້າເມກາມໍເນາະ ກໍຖືວ່າເປັນສູນການຄ້າໃຫຍ່ທີ່ວ່າສ້າງຂຶ້ນມາພາຍໃນ 2-3 ປີມານີ້. ເຮົາຄອຍລຸ້ນກັນວ່າສູນການຄ້າແຫ່ງນີ້ຈະໄດ້ຮັບຄວາມໜ້າສົນໃຈ ຫຼືວ່າຈາກມວນຊົນ ຫຼືວ່າລູກຄ້າຕ່າງໆ ເປັນແນວໃດ ເຮົາກໍຄອຍລຸ້ນກັນໃນຕໍ່ໜ້າ ເວລາເພິ່ນເປີດທາງການເນາະ. ດຽວທາງທີມງານເຮົາຈະພາເບິ່ງໃນຫຼາຍໆຈຸດເນາະ ເຊິ່ງສູນການຄ້າເມກາມໍ ຖືວ່າຈຸດທີ່ຕັ້ງນີ້ໄດ້ເນາະ ຖືວ່າໃກ້ກັບປະຕູໄຊປະມານ 600-700 ແມັດ ຖືວ່າມີຄວາມສະດວກສະບາຍ ຖືວ່າການອອກແບບ ສະໄຕການອອກແບບ ດີແລັກ ດີໄຊ ກໍມີຄວາມສວຍງາມຫຼາຍ ເຂົ້າກັບຄວາມທັນສະໄໝ ຄວາມຈະເລີນຮຸ່ງເຮືອງຂອງບ້ານເມືອງ ແລະສິ່ງສຳຄັນ ໃກ້ໆກັບສູນການຄ້າກອກໆ ເມກາມໍ ກໍຍັງມີສະຖານີ BRT ເນາະ ຖືວ່າໃກ້ກັນ ມີຄວາມສະດວກສະບາຍຕໍ່ລູກຄ້າເດີນທາງດ້ວຍ BRT. ສົມມຸດວ່າຈະອອກຈາກບ້ານກໍຂຶ້ນ BRT ມາ ແລ້ວກໍມາລົງຢູ່ BRT ສາຂາໂພນສະອາດ ສະຖານີໂພນສະອາດ ແລ້ວກໍສາມາດຍ່າງເຂົ້າໄປສູນການຄ້າກອກໆ ເມກາມໍເລີຍ. ສູນການຄ້າເມກາມໍ ຖືວ່າເປັນສູນການຄ້າທີ່ວ່າໄດ້ຮັບຈັບຕາໃນປັດຈຸບັນ ຄືວ່າໃຜໆກໍໃຫ້ຄວາມສົນໃຈ ບໍ່ວ່າຈະເປັນຕຶກອາຄານ ການອອກແບບຕ່າງໆ ກໍຖືວ່າໂດດເດັ່ນ ມີຄວາມສວຍງາມ ແລະກະສິ່ງສຳຄັນກໍຄືຢູ່ໃຈກາງເມືອງ ການສັນຈອນກໍບໍ່ແອອັດ. ສູນການຄ້າແຫ່ງນີ້ຖືວ່າສ້າງຂຶ້ນມາດ້ວຍການອອກແບບທີ່ມີການລົງຕົວທັນສະໄໝ ແລະກະຊິມີຫຼາຍສິ່ງຫຼາຍຢ່າງທາງດ້ານໃນ ອຳນວຍຄວາມສະດວກຕ່າງໆ ແຕ່ເຮົາກໍບໍ່ທັນສາມາດເຂົ້າໄປເລາະຂ້າງໃນໄດ້. ຕອນນີ້ເຮົາກໍຍັງຢືນຢູ່ດ້ານໜ້າຂອງສະຖານີໂພນສະອາດ ຖືວ່າໃຫ້ໄດ້ເຫັນເບິ່ງສະພາບໂດຍລວມຂອງສູນການຄ້າແຫ່ງນີ້ເນາະ. ນີ້ເຮົາຈະໃຫ້ເບິ່ງພາບລວມໆທາງດ້ານຂ້າງ ເບື້ອງສະຖານີ BRT. ໃນປັດຈຸບັນກໍຖືວ່າບ້ານເມືອງໃນນະຄອນຫຼວງວຽງຈັນກໍມີການພັດທະນາຫຼາຍຢ່າງ ບໍ່ວ່າພື້ນຖານໂຄງລ່າງ ຖະໜົນຫົນທາງ ການຈັດສັນລະບຽບບ່ອນຈອດລົດ ຫຼືວ່າເສັ້ນກຳນົດການສັນຈອນຕ່າງໆ ກໍມີຄວາມຊັດເຈນຂຶ້ນ ແລະສິ່ງທີ່ໂດດເດັ່ນເຂົ້າມາກໍຄື ຢູ່ນະຄອນຫຼວງວຽງຈັນກໍມີສະຖານີ ມີການບໍລິການລົດຂົນສົ່ງ BRT ເນາະ ຊຶ່ງເພີ່ມອຳນວຍຄວາມສະດວກ ຫຼືວ່າເປັນອີກຊ່ອງທາງໜຶ່ງໃນການແກ້ໄຂບັນຫາລົດຕິດລົດໃນເວລາຈະລາຈອນເນາະ ໃນຊົ່ວໂມງທີ່ເລັ່ງດ່ວນ. BRT ກໍຖືວ່າເປັນໂຄງການທີ່ດີຫຼາຍ ທີ່ນຳໃຊ້ໃນຫຼາຍໆປະເທດທີ່ມີຄວາມຈະເລີນ ມີການພັດທະນາມາແລ້ວ ເບິ່ງເຫັນຄວາມຈະເລີນກ້າວໜ້າໃນອະນາຄົດ ວ່າໃນອະນາຄົດເຮົາກໍຕ້ອງໄດ້ນຳໃຊ້ລົດ ສະຖານີຂົນສົ່ງມວນຊົນຕ່າງໆ. ດຽວເຮົາຈະຍ່າງໄປອີກໜຶ່ງມຸມເນາະ ເຮົາຈະພາທ່ານຜູ້ຊົມໄປເບິ່ງອີກໜຶ່ງມຸມທາງດ້ານໜ້າຂອງເມກາມໍ. ຊຶ່ງໃກ້ໆສູນການຄ້ານີ້ກໍມີສຳນັກງານຫ້ອງລາຫ້ອງການທີ່ສຳຄັນຫຼາຍໆແຫ່ງ ຖືວ່າອຳນວຍຄວາມສະດວກແກ່ພະນັກງານຕ່າງໆ ເວລາເລີກວຽກເລີກງານ ຢາກກິນເຂົ້າກິນນ້ຳ ຫຼືວ່າກໍມີຄວາມສະດວກສະບາຍ ຍ່າງເຂົ້າໄປສູນການຄ້າເລີຍ. ຕອນນີ້ທີມງານເຮົາລົງມາພາກສະໜາມເພື່ອເກັບພາບໃຫ້ທ່ານ ກໍຢູ່ໃນຊ່ວງເວລາ 4 ໂມງແລງ ກໍຖືວ່າຕາເວັນໃກ້ຈະຕົກດິນ. ຖືວ່າມື້ນີ້ກໍເປັນອາກາດທີ່ວ່າຮ້ອນອົບເອົ້າຫຼາຍ. ຕອນນີ້ເຮົາກໍຈະຂ້າມທາງເນາະ ຂ້າມທາງເພື່ອໄປອີກຟາກ ພື່ອເກັບພາບບັນຍາກາດໃຫ້ທ່ານເບິ່ງອີກ. ສຳລັບຕຶກທີ່ຢູ່ທາງດ້ານໜ້າກໍເປັນຕຶກທະນາຄານການຮ່ວມທຶນຂອງຈີນເນາະ, ຖືວ່າເປັນສະຖາປະນິກທີ່ມີຄວາມສວຍງາມອີກຢ່າງໜຶ່ງ. ດຽວເຮົາຈະໃຫ້ເບິ່ງທາງດ້ານນີ້. ກໍຖືວ່າຕາເວັນສ່ອງເນາະ. ປັດຈຸບັນສູນການຄ້າກຳລັງເລັ່ງການກໍ່ສ້າງຕົບແຕ່ງພາຍໃນຕ່າງໆ ເພື່ອໃຫ້ ຄິດວ່າພາຍໃນ 2-3 ເດືອນນີ້ ເຮົາຈະໄດ້ຂ່າວດີກ່ຽວກັບການເປີດສູນການຄ້າແຫ່ງນີ້. ດຽວຄ່ອຍມາລຸ້ນກັນວ່າຈະມີສິ່ງໃດໜ້າສົນໃຈ ແລະ ຈະໄດ້ຮັບຄວາມນິຍົມຊົມຊອບຈາກລູກຄ້າ ຫຼືວ່າມວນຊົນ ພໍ່ແມ່ປະຊາຊົນໃນນະຄອນຫຼວງວຽງຈັນຄືແນວໃດເນາະ. ຕາມການສຶກສາຂໍ້ມູນໃຫ້ຮູ້ວ່າ ກກ ເມກາມໍນີ້ກໍຖືວ່າເປັນສູນການຄ້າທີ່ວ່າມີຄວາມທັນສະໄໝເນາະ ຫຼືວ່າທາງດ້ານໃນກໍຈະມີຮ້ານອາຫານ, ຮ້ານຄ້າ, ຮ້ານຂາຍສິນຄ້າ ແລ້ວກໍແບ່ງເປັນຫຼາຍໂຊນຫຼາຍສ່ວນ. ສິນຄ້າທີ່ວ່າມີລະດັບ ມີແບຣນແນມທັງພາຍໃນ ແລະ ຕ່າງປະເທດ, ສິນຄ້າທີ່ມີຍີ່ຫໍ້ເນາະ, ສິນຄ້າຄືວ່າສິນຄ້າໄດ້ເກດ ຄືວ່າລະບົບພາຍໃນກໍມີຄວາມທັນສະໄໝ, ບາງເທື່ອລະບົບການຊຳລະເງິນຕ່າງໆ ກໍຈະເປັນລະບົບດິຈິຕອນໝົດ. ດຽວຊິຍ່າງໄປທາງດ້ານ ຖືວ່າພາບທີ່ທ່ານເຫັນຫັ້ນ ກໍຖືວ່າຍັງທຳການກໍ່ສ້າງເນາະ ທາງດ້ານນອກ. ຖືວ່າເປັນອີກໂຊນໜຶ່ງສຳລັບເປັນບ່ອນຈັດກິດຈະກຳຕ່າງໆ ເອີ້ນວ່າກິດຈະກຳດ້ານນອກອາຄານເນາະ. ກໍຖືວ່າມີຄວາມກວ້າງຂວາງ. ສູນການຄ້າເມກາມໍ ຖືວ່າເປັນສູນການຄ້າໃຫຍ່ເນາະ ຢູ່ໃນນະຄອນຫຼວງວຽງຈັນ ແລ້ວກະການກໍ່ສ້າງນີ້ຖືວ່າມີຄວາມໂດດເດັ່ນໄວເນາະ ພາຍໃນປີ 2 ປີ ຖືວ່າເປັນການລົງທຶນຂອງກຸ່ມບໍລິສັດຕ່າງປະເທດຮ່ວມທຶນຕ່າງໆ. ເຮົາຈະເຫັນວ່າກຳມະກອນກະເລັ່ງການກໍ່ສ້າງ ເພື່ອໃຫ້ໂຄງການດັ່ງກ່າວສຳເລັດໄວ ເພື່ອໃຫ້ມວນຊົນຊາວນະຄອນຫຼວງວຽງຈັນ ກໍຄືແຂກທັງພາຍໃນ ແລະ ຕ່າງປະເທດໄດ້ຊົມໃຊ້ ໄດ້ເຂົ້າມາຈັບຈ່າຍຊື້ຂາຍ ຫຼືວ່າຈັບຈອງຂອງຂາຍຕ່າງໆ. ໂຕນີ້ໜ້າຈະແມ່ນອາຄານຈອດລົດເນາະ, ອາຄານຈອດລົດທັງໝົດກໍຈະມີປະມານຫ້າຊັ້ນ ເປັນອາຄານຈອດລົດເນາະ ເຊິ່ງເພິ່ນກໍເຮັດຢູ່ດ້ານຫຼັງ. ແນ່ນອນວ່າຕຶກອາຄານ ຫຼືວ່າສູນການຄ້າໃຫຍ່ໆ ຕ້ອງມີບ່ອນຈອດລົດທີ່ມີຄວາມທັນສະໄໝ ແລ້ວກະຫຼາຍຊັ້ນ ເພື່ອຮອງຮັບປະລິມານລົດທີ່ວ່າມາໃຊ້ບໍລິການ ຫຼືວ່າມາທ່ຽວຕ່າງໆເນາະ. ກະສູນການຄ້າແຫ່ງນີ້ຖືວ່າສະດວກສະບາຍເນາະ, ຕັ້ງຢູ່ໃກ້ໆກັບສີ່ແຍກໄຟແດງໂພນສະອາດ ຖືວ່າເປັນຍຸດທະສາດທີ່ດີ ແລ້ວກະໃກ້ປະຕູໄຊປະມານ 600-700 ແມັດເທົ່ານັ້ນ. ຖືວ່າສ້າງອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວເນາະ, ຖືວ່າຢາກຍ່າງມາກໍໄດ້ ຫຼືວ່າຈະຂີ່ລົດມາກໍໄດ້, ຖືວ່າຢູ່ຈຸດໃຈກາງ ມາໄດ້ທັງສີ່ທິດເລີຍ. ນີ້ກໍຖືວ່າເປັນສູນການຄ້າທີ່ທັນສະໄໝຫຼາຍ, ເຮົາຈະໄດ້ເຫັນໂສມໜ້າໃໝ່ຢູ່ໃນນະຄອນຫຼວງວຽງຈັນທີ່ມີສູນການຄ້າທັນສະໄໝຂຶ້ນມາ, ຖືວ່າເປັນໂອກາດດີ ແລະ ຄວາມຍິນດີອີກແຫ່ງຢູ່ໃນນະຄອນຫຼວງວຽງຈັນເນາະ. ແລະ ເຊື່ອແນ່ວ່າສູນການຄ້າແຫ່ງນີ້ຈະດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ຫຼືວ່ານັກລົງທຶນເຂົ້າມາຮ່ວມທຶນ ຫຼືວ່າເຂົ້າມານຳເອົາສິນຄ້າເຂົ້າມາວາງຈຳໜ່າຍຕ່າງໆ. ກໍໃຫ້ເຫັນພາບບັນຍາກາດລວມໆ. ເອົາ ມາຮອດນີ້ເຮົາກໍຈະລາຍງານພຽງແຕ່ເທົ່ານີ້, ພຽງໃຫ້ທ່ານໄດ້ເຫັນພາບລວມ. ສ່ວນຄວາມຄືບໜ້າຕ່າງໆ ຫຼືວ່າມື້ເປີດ ມື້ຫຍັງ ມີງານຫຍັງ ທາງທີມງານເຮົາກໍຈະເອົາພາບບັນຍາກາດຕ່າງໆມາໃຫ້ທ່ານໄດ້ຮັບຊົມ. ພົບກັນໃໝ່ EP ໜ້າ, ສຳລັບມື້ນີ້ສະບາຍດີ.